ສະບາຍດີພີ່ນ້ອງປ້ອງປາຍ. ມື້ນີ້ກໍມາອັບເດດສະຖານະການບັກເຖິກນ້ອຍຄືເກົ່າພີ່ນ້ອງເອີຍ. ຕອນຄ່ຳໆນີ້ກໍໄດ້ໄປກ່ຽວຫຍ້າ ຫຍ້າທີ່ປູກໄວ້ມາໃຫ້ບັກເຖິກນ້ອຍ ເປັນອາຫານແລງວ່າຊັ້ນຊະເນາະ. ບັກເຖິກນ້ອຍກໍເຂົ້າມົກເຂົ້າໃຈ ຫຍ້ຳບຸຫຼວຍບຸຫຼວຍ ເປັນຕາແຊບຕານົວຢູ່. ເຟືອງທີ່ເອົາໄວ້ນີ້ເທີກໍບໍ່ຢາກແລ້ວ ເປັນອາຫານທີ່ກິນຄູ່ມື້ ຂໍປ່ຽນອາຫານແດ່ຈັກບາດວ່າຊັ້ນ. ມື້ນີ້ກໍປ່ຽນອາຫານໃຫ້ບັກເຖິກນ້ອຍ ສົມດັ່ງມັນຂໍມາແລ້ວເດ້ເນາະ. ບັກເຖິກນ້ອຍ ນ້ອງທ້າວຕາໂລ. ເອົາ ກິນ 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 ຫຍ້ຳບຸຫຼວຍ ບຸຫຼວຍ ບຸຫຼວຍໃສ່ ບຸຫຼວຍໃສ່. ຜູ້ໃດມີງົວແມ່ງົວຫຍັງ ຢາກໄດ້ແນວພັນບັກເຖິກນ້ອຍ ກໍມາພົວພັນເດີ. ເຖິກນ້ອຍນີ້ກໍຕ້ອງການຄູ່ ຮ້ອງຫາຢູ່ ແຕ່ລະມື້ແຕ່ລະມື້ວັນກໍອະໂມ ອະບາ ອະມາຍ. ບໍ່ໄດ້ໄປຫາປູຫາປາຫຼາຍວັນແລ້ວເນາະ ກໍມາອັບເດດ ພາມາເບິ່ງບັກເຖິກນ້ອຍນີ້ແຫຼະເນາະ ຈັກເລັກຈັກນ້ອຍ ສ່ຳນີ້ແຫຼະພີ່ນ້ອງເອີຍ. ຍາມມື້ແລງ ກິນຫຍ້າຮຽບຮ້ອຍແລ້ວກໍຊິເຂົ້ານອນແລ້ວ. ຖ້າເຖິກນ້ອຍກໍໄດ້ຄອກເພິ່ນກໍໄປເດ້ ຄອກເພິ່ນ. ສຳລັບຄລິບນີ້ກໍຊິໄດ້ໂຈະໄວ້ສ່ຳນີ້. ຂອບບຸນຂອບຄຸນ ຂອບອົກຂອບໃຈພີ່ໆນ້ອງໆ ສູ່ຜູ້ສູ່ຄົນທີ່ເຂົ້າເບິ່ງເຂົ້າຊົມເດີ. ໃຫ້ຢູ່ດີມີແຮງ ໃຫ້ຢູ່ແດງມີຮີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໆລວຍໆ. ພໍ້ກັນຄລິບໜ້າເດີພີ່ນ້ອງເດີ. ໂຊກດີ ບາຍບາຍ.